ພໍ່ຕະກີ້ລະພໍ່ຢູ່ນັ່ງໃນນີ້ແດ່. ພໍ່ນັ່ງໃນນີ້ ງົວເບິ່ງ ນີ້ລະແມັດ 10 ມາເຕີມແລ້ວ. 80 ພັນ. ເອີ ແມັດ 10 ພັນ. ແມ່ຄົນນີ້ ແມ່ບັນກໍຕິດໜີ້ຂ້ອຍ. ແມ່ບັນກໍຕິດໜີ້ບາດນີ້. ມີແຕ່ບ້ານນາແພກ ມີແຕ່ແມ່ບັນກັບພໍ່ພຸມ. ແມ່ບັນກັບພໍ່ພຸມ. ແມ່ບັນກັບພໍ່ພຸມ. ຄືແມ່ເຮົາບໍ່ໄດ້ຕິດໜີ້ຫຍັງເນາະ. ບໍ່ມີ. ຈັກແມ່ໂທກະ ບໍ່ໂດ. ເອີ ຈັກແຫຼະ ແຕ່ວ່າເລື່ອງລາວເວົ້າ ລາວກໍວ່າລາວບໍ່ໄດ້ເປັນໜີ້ ລາວວ່າຖາມ. ຖາມເລີຍນະ. ຖາມຢູ່. ບໍ່ ແຕ່ກ່ອນລາວເວົ້າ ພໍ່ເທີໄປເວົ້າໃສ່ແມ່ເຮົາ. ເອີ ຂ້ອຍບອກແນ່ ແມ່ເຈົ້າຕິດໜີ້ຕ່າງຫາກ ພໍ່ພຸມນະຕິດໜີ້ຕ່າງຫາກ. ເອີ ບໍ່ ເຈົ້າລົງມາຖາມເມື່ອກີ້ ເຈົ້າຄືວ່າພໍ່ເທີຊະ. ເຈົ້າລົງມາຖາມຕະກີ້ວ່າພໍ່ເທີໄປເວົ້າໃສ່ແມ່ບັນ. ເອີ ຂ້ອຍບໍ່ຮູ້ເຮືອນແມ່ບັນແມ່ຫຍັງ ແມ່ເຈົ້າວ່າຢູ່ບ້ານໄກເຮືອນອີຫຍັງ ຄື ເຮືອນອີຫຍັງເກາະ ອີຫຍັງດິນ ເຮືອນດິນກໍ່ ນີ້ ຂ້ອຍລືມອະ ແມ່ອີຫຍັງ ດິນກໍ່ທາງນີ້ ເຮືອນແມ່ເຈົ້າທາງນີ້ແນ່. ຄື ບໍ່ມີນະ ຄືເດີ. ເອີ ພີ່ນ້ອງເນາະ ມາທວງອີກແລ້ວພີ່ນ້ອງເອີຍ ແນກວ່າມາທວງອີກແລ້ວ. ມື້ນັ້ນບັດມາທວງນຳພໍ່ລຸງນ້ອຍ ມື້ນີ້ຊິທວງກັບພໍ່ບໍ່ໄດ້ຮູ້ໄປຈັກ ແຕ່ວ່າລອງເບິ່ງພີ່ນ້ອງເນາະ. ເອີ ຖ້າລອງເບິ່ງເດີ ມື້ນີ້ເພິ່ນຊິທວງເນາະ. ນ້ອຍ ໂຕຊິວ່າຈັ່ງໃດນ້ອຍ? ເອົາ ສະບາຍດີຊັ້ນ. ແມ່ເຈົ້າບໍ່ເປັນໜີ້ອີ່ຫຼີບໍ່? ໂດຍ ເອົາຄັກແນ່ເດ້ເຮີ້ຍເນາະ. ຄັກແນ່ໄດ໋. ໂອ້ ເປຫັ້ນ ເປໄດ້ໃສ ລາວບໍ່ໄດ້ຊື້. ເປໄປຊື້ ບໍ່ ບໍ່ໃຊ່. ພີ່ ພີ່ ມາພີ່. ກັບຍາກບໍ່? ເອີ ມາແຕ່ຄົນບາດນີ້ ມາແຕ່ຄົນ ມາພີ່ ໃຜຕິດໜີ້ເຈົ້າ ເຈົ້າ. ມາພີ່. ມາຊີ້ເບິ່ງດູ ໃຜຕິດໜີ້ເຈົ້າ ຄືຫຼາຍເທື່ອແລ້ວ. ມາ ມາ ວຽດ ວຽດໃຫຍ່ ອັນວຽດລາວມາ. ມາ ມາ ມາ. ມາໃສ່ກັນເບິ່ງດູ ໃຜຕິດໜີ້ໃຜນີ້. ຈັບ ກົດ ເອີ. ໂດຍ ເອີ ວຽດມາແຕ່ເຊໂນບໍ່? ໂອ້ ນີ້ເດ້ ລາວມີບິນໃຫ້ເບິ່ງຢູ່. ມາເບິ່ງ ເອົາ ຊື້ແນວໃດບາດນີ້? ໂອ້ ມາ ມາ ມາ. ຊື້ແນວໃດ? ໂອ້ ແມ່ນບໍ່ລູກລາວນີ້? ບໍ່ຮູ້ລູກເພິ່ນ. ບໍ່ຮູ້ລູກເພິ່ນ. ຂ້ອຍບໍ່ຈື່ລູກເພິ່ນ. ບໍ່ຈື່ບາດ. ພໍ່ນີ້ກໍຈື່ໃນ ຂ້ອຍບໍ່ຕົວະດອກ. ພໍ່ຕະກີ້ລະພໍ່ຢູ່ນັ່ງໃນນີ້ແນ່. ພໍ່ນັ່ງໃນນີ້ ພໍ່ເບິ່ງງົວເບິ່ງຄວາຍ. ເອີ ຂ້ອຍບໍ່ຕົວະ. ພີ່ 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 ພົບໝົດພີ່ ມາ ມາ ມາ. ມາໝົດ ໝົດ ເອີ ມາພີ່ມາ. ພໍ່ພີ່. ປົກກະຕິ. ຮະ? 50 ພັນນີ້ນະ. 50 ພັນ. ມາພີ່ແມ່ ມາ ມາພີ່. ໝົດ. ຢ້ານພໍ່ນ້ອງນ້ອຍຢູ່ ຂ້ອຍເບິ່ງ ຢ້ານລືມນະ. ລາວຊິເອົາໄປທັງ ແມ່ນຫວາ? ລາວຈະໄປມີໄດ້ເອົາ. ສະບາຍດີ. ໂດຍ ສະບາຍດີເນາະ. ຊື່ແນວໃດແຫຼະ ມາເບິ່ງທາງ. ແຕ່ກ່ອນແບບວ່າພໍ່ ດຽວອົມ ພໍ່ເຊື່ອ ພໍ່ພຸມ ພໍ່ທຸມ ພໍ່ທຸມ ພໍ່ພຸມ ພໍ່ພຸມ ຮະ. ນ້ອຍ ຊື່ພໍ່ເຈົ້າຊື່ທຸມບໍ່? ຊື່ພອນ. ພໍ່ພຸມ. ພຸມ. ຖາມພໍ່ນີ້ຂ້ອຍບໍ່ຕົວະຈັກເທື່ອດອກ. ເອີ ພໍ່ນັ່ງໃນ ເຖົ້າບໍ່? ເຖົ້າບໍ່? ຢາກກັບເຈົ້າບໍ່? ແມ່ນບໍ່ເຖົ້ານີ້? ແມ່ນບໍ່ເຖົ້ານີ້? ບໍ່. ບໍ່ແມ່ນບໍ່? ເອີ ພຸ້ນນາ ຊ່າງວຽດລົງມາເບິ່ງດູຫັ້ນ. ຊ່າງວຽດລົງມາເບິ່ງດູ. ຄົນເຖົ້າແລ້ວ ນັ່ງນີ້ລະ ນັ່ງເລີຍໆ ມື້ໃດມາ. ໂອ້ ມັນຟາດກັນຫົວເມຍຂ້ອຍ ບໍ່ໄດ້ຍອມມື້ນີ້. ຂ້ອຍຍັງບໍ່ເຖົ້າໄດ໋ ຂ້ອຍຍັງໜຸ່ມ. ຂ້ອຍບໍ່ຕົວະ. ເອີ ດົນແລ້ວ. ນ້ອຍ ພໍ່ເຈົ້າຊື່ຫຍັງ? ຊື່ພອນ. ພອນ ແມ່ໂຕ? ຊື່ບັນ. ບັນ. ບໍ່ມີຄົນຊື່ທຸມ. ແມ່ບັນໄປໃສ? ແມ່ບັນດຳນາ. ແມ່ບັນຕິດໜີ້ຂ້ອຍຕື່ດົນ. ເອີ ເດືອນໜ້າ ແມ່ບັນນີ້ແຫຼະ. ເດີ ຕິດໜີ້ຫຍັງລະບັດ? ເພິ່ນເອົາຫຍັງ? ແມ່ເຈົ້າລະຕິດໜີ້ຕ່າງຫາກ ກ່ອນພໍ່ພຸມມາຕ່າງຫາກ. ເອີ ເພິ່ນຕິດໜີ້ຫຍັງ? ແມ່ຄົນນີ້ລະເອົາຊຸດຂ້ອຍ. ຊຸດ ຊຸມເສື້ອ. ມາພີ່ ມາພີ່. ຈັກກະເດີວ່າ. ເກີດເລື່ອງແລ້ວ ເກີດເລື່ອງແລ້ວນ້ອຍເອີຍ. ໝົດ ໝົດຫຼາຍ ໝົດຫຼາຍ ໝົດຫຼາຍຢູ່ລາວແຫຼະ ຢູ່ແບບລະບໍ່ມີເລີຍ. ມີແຕ່ຜູ້ນັ້ນແຫຼະຊິເອົາເຄື່ອງເຈົ້າຜູ້. ລັກແລ້ວ ຫາລັກແລ້ວ. ຂ້ອຍບໍ່ຢ້ານເລີຍ ໝົດເລີຍ. ເອີ ຢ້ານໝົດ ອັນນັ້ນແຫຼະບໍ່ຢ້ານ. ໃຫ້ຖົງມືກໍບໍ່ມີບໍ່? ນີ້. ໄປ ຈະໄປເບິ່ງດູນ້ອຍ. ໂອ້ຍ ໄປເບິ່ງລົດແລ້ວ. ເອີ ໄປ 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 ໄປ. ຖາມລາວກ່ອນແມ່ວ່າ ເອີ ໄປທາງນີ້. ບໍ່ນາ ຢາກໃຫ້ຊ່າງວຽດນະລົງມາຈັ່ງເວົ້າກັນເຂົ້າໃຈ. ພໍ່ໄປໃສອະ ບໍ່ເຫັນເນາະ. ບໍ່ ເຮົາບໍ່ຈັກ ເຮົາຫາງມານີ້ ແຕ່ກ່ອນໆ ແຕ່ເຈົ້າເວົ້າຕະກີ້ນະ ບໍ່ຈັກ. ແຕ່ກໍເວົ້າພໍ່ເພິ່ນ ຕິດໜີ້ເອົາແມັດ 10 ມາເຕີມແລ້ວ. 80 ພັນ. ເອີ ແບດ 10,000 ແມ່ຄົນນີ້ ຄົນຢູ່ໃສ ແມ່ບັນກໍຕິດໜີ້ຂ້ອຍ. ແມ່ບັນກໍຕິດໜີ້ບາດນີ້. ມີແຕ່ບັນນະ ພຽງມີແຕ່ແມ່ບັນກັບພໍ່ພຸມ. ແມ່ບັນກັບພໍ່ພຸມ. ບໍ່ ແມ່ບັນກັບພໍ່ພຸມ. ຄືແມ່ເວົ້າວ່າບໍ່ໄດ້ຕິດໜີ້ຫຍັງເນາະ. ບໍ່ມີ. ຈັກແມ່ໂທກະ ບໍ່ໂດ. ຈັກແລ້ວ ແຕ່ວ່າເລື່ອງລາວເວົ້າ ລາວກໍວ່າລາວບໍ່ໄດ້ເປັນໜີ້ ລາວວ່າຖາມ ຖາມເລີຍນະ. ບໍ່ ແຕ່ກ່ອນລາວເວົ້າ ພໍເທີໄປເວົ້າໃສ່ແມ່ເຮົາ. ຂ້ອຍບອກແນ່ ແມ່ເຈົ້າຕິດໜີ້ຕ່າງຫາກ ພໍ່ພຸມນະຕິດໜີ້ຕ່າງຫາກ. ບໍ່ ເຈົ້າລົງມາຖາມເມື່ອກີ້ ເຈົ້າຄືວ່າພໍ່ເທີຊະ. ເຈົ້າລົງມາຖາມຕະກີ້ວ່າພໍ່ເທີໄປເວົ້າໃສ່ແມ່ບັນ. ຂ້ອຍບໍ່ຮູ້ເຮືອນແມ່ບັນແມ່ຫຍັງ ແມ່ເຈົ້າວ່າຢູ່ບ້ານໃກ້ເຮືອນອີຫຍັງ ຄື ເຮືອນອີຫຍັງເກາະ ອີຫຍັງດິນ ເຮືອນດິນກໍ່ ນີ້ ຂ້ອຍລືມອະ ແມ່ ອີຫຍັງ ດິນກໍ່ທາງນີ້ ເຮືອນແມ່ເຈົ້າທາງນີ້ແນ່. ຄື ບໍ່ມີນະ ຄືເດີ ຄືຄວາມໝາຍລາວນີ້ ພໍ່ຄຸ້ມນີ້ກໍຕິດໜີ້ລາວຕ່າງຫາກນີ້. ພໍ່ຄຸ້ມ ພໍ່ພຸມ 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 ແມ່ນະ ພໍ່ຄຸ້ມ. ພໍ່ພຸມ. ເອົາສາມອັນ 10 ກໍໄດ້. ສາມອັນ 10. ບໍ່ແມ່ນນະ ພໍ່ຄຸ້ມ ພໍ່ພຸມ ພໍ່ພຸມ ພໍ່ພຸມ. ແລ້ວກໍ ຈັກໜ້ອຍເຈົ້າເວົ້າແລ້ວ ກີ້ນີ້ເຈົ້າເວົ້າພໍ່ຄຸ້ມ. ບໍ່ ແຕ່ເຈົ້າເຄີຍລົງມາຖາມຂ້ອຍເທື່ອໜຶ່ງຢູ່ ຂ້ອຍມີຄລິບຢູ່ ຂ້ອຍ. ແລ້ວກໍເທື່ອສອງກໍຖາມພໍ່ເຮົາບາດ. ເວົ້າລະຝາກເງິນນຳພໍ່ນີ້ກໍໄດ້. ຂໍເງິນບາດນີ້ ໄປໂລດ ໄປໂລດ ບໍ່ເອົາເງິນແລ້ວ. ບໍ່ກໍຝາກນຳພໍ່ນີ້ກໍໄດ້ ມາບໍ່ຝາກຈັກເທື່ອ. ເພິ່ນເອົາຫຍັງເກາະຕອນນັ້ນ ເພິ່ນເອົາຫຍັງເກາະ? ເອົາເຄື່ອງຂ້ອຍບໍ່? ໂດຍ ໂດຍ. ເອົາອູ່ກ່ອນ ແມ່ປັນນະເອົາຊຸດ. ອໍ ບັດຜູ້ໜຶ່ງເອົາອູ່ ຜູ້ໜຶ່ງເອົາຊຸດ. ໃຊ້ຖົງມື ຖົງມື. ໂອ້ ນີ້ອູ່ລາວກະ ໃຊ້ຖົງມື. ນີ້ ນີ້ ຖາມລູກອູ່ລາວເທົ່າໃດນະ? ອູ່ເທົ່າໃດເພິ່ນວ່າ? 83 ຫຼຸດ 80. ໂອ້ 83 80. ເອົາລະ ຈ່າຍສົດ ບໍ່ເຫັນ ຈ່າຍສົດ ສົດແຫຼະນຳນີ້. ໂອ້ ຄັກກໍໄດ້ຫະ ຍາດກັນນອນຫຼາຍເທື່ອແລ້ວຫະ. ນອນຫຼາຍເທື່ອເລີຍ ຊື້ແມ່ ຊື້ແມ່. ໂອ້ ມີລົດນ້ອຍພຸ້ນ ມີລົດໃນຄອບໃນຄົວພຸ້ນ. ໂອ້ ມີ ສອງອັນ 15 ບໍ່ໄດ້ບໍ່? ເອົາສ່ຳນັ້ນບໍ່? ນີ້ ສອງອັນ 15 ໄດ້ບໍ່? ນີ້ ສອງອັນ 15 ສອງອັນ 15 ໄດ້ບໍ່? ບໍ່ ບໍ່ໄດ້ເດ້ ຂອງລາວເລີຍຕິ. ຄົນດີລັກສ່ຳນັ້ນເນາະ ລັກຄົນໃດກໍເຫັນ. ໂອ້ຍ ລັກເຫັນແລ້ວ. ເອົາມາເຕະດູນີ້ ໄດ້ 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 ຕຽມມາເບິ່ງເດີ. ນີ້ ນີ້ ສອງອັນ 15 ນີ້. ຫຍັງເອີຍນີ້? ໂອ້ ບໍ່ແມ່ນເອົາພໍ່ຄຸມເອົາໂຕນີ້ໄດ໋ ພໍ່ຄຸມເອົາໂຕປູນ ເອົາໂຕນັ້ນ. ເອົາໂຕນີ້ບໍ່? ພໍ່ຄຸມເອົາໂຕນັ້ນ. ອັນນີ້ ເອົານີ້ກໍອູ່ບໍ່ເນີ້ຍ? ນີ້ກໍອູ່ບໍ່ເນີ້ຍ? ອູ່ໄດ໋. ເອົາແລ້ວ ໜ້າຈະແບບເປັນອູ່ຕັນໆ ອັນນີ້. ອຸ້ຍ ລາຍຕາແທ້ເບວເນາະ. ເອົາເບິ່ງຄັກໄໝ ເອົາລາຍຕາເລີຍ ເຈົ້າເບິ່ງຄັກນະ. ເອົາລົດນີ້ອອກທາງເກົ່າເດີ ເນາະ. ໂອ້ຍ ເພິ່ນມາທວງໜີ້ອີກແລ້ວ ພີ່ນ້ອງເອີຍ. ພໍ່ພຸມມື້ນີ້ນະ ພໍ່ພຸມກັບແມ່ບັນມື້ນີ້ ຊິບຫາຍລະງານນີ້. ຕອນນັ້ນບັດພໍ່ເທີ. ພໍ່ເທີຕອນນະ ຂ້ອຍນີ້ແຫຼະເປັນລູກລາວກະຕອນນະ. ບາດນີ້ແມ່ໂຕເປັນໜີ້ບາດນີ້. ດຽວຈັກແລ້ວເນາະ. ມື້ອື່ນແຫຼະ ຕອນຊ່ຳນີ້ແຫຼະເຈົ້າມາໂລດເອື້ອຍ. ໃຜຊິເປັນໜີ້ຕິ ມາບາດນີ້. ໂດຍ. ມາປະທະເບິ່ງຕິ ມາປະທະເບິ່ງ. ມາຊີ້ແຈງເບິ່ງເນາະ. ເງິນຂ້ອຍໃຫ້ເຈົ້າ 15,000 ລາວຕື່ມໃຫ້ 5,000. ມາພີ້ອີກແລ້ວບາດນີ້. ເຈົ້າຢ່າໄດ້ນະມວຍ. ເຈົ້າຢ່າໄດ້ຕິ ມີແຕ່ກ້ອງແຄບບໍ່? ນີ້ແດບ ແດບ ແດບ ນີ້ແດບ ໂຕະ ໂຕະ. ແດບແປວ່າງາມ. ເອົາໂຕໃດ? ເດ້ນີ້ ເດືອດ ເດືອດ. ໂຕນີ້ບໍ່ 150,000 ຄືເກົ່າ. ເອົ້າ ໄດ້ວ່າ 80 ກີ້ນີ້. ໂຕນີ້ນີ້ແບບ 13 ຂ້ອຍກວດ ຂ້ອຍເລີຍວ່າ 80. ໂອ້ຍ ໂຕນີ້ນີ້. ໂອ້ຍ ຢ່າ ຂ້ອຍບໍ່ຕົວະດອກ. ອັນນີ້ກໍຊື້ບໍ່? ໜ່ວຍເທົ່າໃດ? 80. ໂຕນີ້ບໍ່? ແສນປາຍ 150,000. ນຳເຮືອນຂ້ອຍມີຢູ່ ຍັງສອງເນາະ ໝົດແລ້ວ ຂ້ອຍຫຼຸດໃຫ້ເຈົ້າ 10,000 ບໍ່ເປັນຫຍັງ ໂອເຄ. ເປັນຫຍັງ ບໍ່ ໂຕນີ້ ບໍ່ ແພງ ແພງ. ໂຕນີ້ບໍ່? ໂຕນີ້ເຈົ້າເອົາບໍ່? ນຳຂ້ອຍມີຫັ້ນນະ ນຳຂ້ອຍມີ ແລ້ວຂ້ອຍຖາມເຈົ້າວ່າເທົ່າໃດ ຂ້ອຍຈະເອົາມາຂາຍ. ໂຕນີ້ແລກພັດປ່ວຍ ບໍ່ແລ້ວ. ເອີ້ນລະໂຫ ເອີ້ນລະ ເພາະເຈົ້າເອີ້ນລະໂຫ ກະເຈົ້າເອີ້ນລະ. ຮະ? ລະຝາກເດ້. ເບິດແລ້ວເນາະ ໄວ້ຢັນລະເຄື່ອງລະປຽກ. ມາ ມາ ຂອບໃຈນ້ອງເບວ. ໂອ້ຍເນາະ ຂໍໂທດຫຼາຍໆເດີ ຜູ້ທີ່ເຈົ້າຖາມຫານະ ເພິ່ນບໍ່ໄດ້ມາ. ຂ້ອຍຫຼຸດໃຫ້ເຈົ້າ 10,000 ຍັງສອງດັງອະ ໝົດແລ້ວ. ມີໂທລະສັບຫ້າງບໍ່? ມັນແພງ. ບໍ່ມີ ມີແຕ່ ຍັງສອງ ມີແຕ່ໝໍໄພແລ້ວຊິມາຂາຍໃຫ້. ເອົາໜ່ວຍເທົ່າໃດ? ແຕ່ວ່າແນວໃດເລື່ອງຄົນເປັນໜີ້ນີ້ ໂອ້ຍ ແມ່ບັນນີ້ເພິ່ນບໍ່ຮູ້ ເພິ່ນບໍ່ຈ່າຍກໍຢ່າ ບໍ່ເປັນຫຍັງແມ່ບັນ. ເທົ່າໃດອັນນີ້ ຈັກພັນ? ແມ່ບັນບໍ່? ແມ່ບັນ ເບິ່ງບາດລາວມີຫຼັກຖານ. ຈ່າຍບໍ່? ຈ່າຍດຽວຂ້ອຍເບິ່ງ ເບິ່ງ ຂ້ອຍຈ່າຍ ຂ້ອຍບໍ່ໄດ້ໃຊ້ນຳ. ເອີ ຢາກຮູ້ແລ້ວຊິບອກເພິ່ນ ຊິບອກເຈົ້າຂອງເພິ່ນ. ໂອ້ຍ ເຈົ້າບໍ່ຈ່າຍ ເຈົ້າຖາມບອກຂ້ອຍ. ຊັ້ນໄດ້ຊິຮູ້ເນາະ ແມ່ເຮົາເປັນໜີ້ ເນາະ. ແມ່ເຈົ້າຂ້ອຍບໍ່ຕົວະດອກ. ແມ່ໃກ້ ໃກ້ເຮືອນອີພວງ. ໃກ້ເຮືອນເຟືອງ. ອີພວງ ພວງ ແມ່ພວງບໍ່? ແມ່ພວງ. ເຮືອນດິນກໍ່ໃດ? ບໍ່ ບໍ່. ເຮືອນຫຍ້າ ເຮືອນແມ່ບັນນະ ເຮືອນນ້ອຍໆ ເຂົ້າໃຈແລ້ວບໍ່? ເຮືອນອີພວງ ແມ່ພວງ ເຮືອນດິນກໍ່. ເຮືອນອີເຟືອງ ພີ້ໄດ໋ ເຮືອນແມ່ເຟືອງຢູ່ນອກພີ້ໄດ໋. ແມ່ພວງ ແມ່ພວງ. ເອີ ບໍ່ມີນະແມ່ພວງ. ເຮືອນອີພວງໄງ ແມ່ຫຍັງເກາະ ເຮືອນແມ່ຕ້ອຍທາງພຸ້ນ ເຮືອນໄດ້ສອງ ມານຳກັນຕີກັນເລີຍກໍໄດ້. ເຮືອນຈ້າ ເຮືອນແມ່ບັນນະນ້ອຍໆ ຂ້ອຍບໍ່ຕົວະ. ໂອເຄ ບໍ່ຕົວະກໍບໍ່ຕົວະ. ໂອເຄ ໂອເຄ ບໍ່ເອົາ. ມື້ນີ້ມານຳກັນບັດຜິດໃຈກັນຍ້ອນຜູ້ສາວນັ້ນກໍໄດ້ ລົມກັນບໍ່ໄດ້ເລື່ອງນັ້ນກໍ. ໂອເຄ ໂອເຄ ປ້າ ຢ່າຝົນຕົກ. ເວົ້າລາວບໍ່ເກັ່ງປານໃດ. ຂ້ອຍເວົ້າລາວບໍ່ເກັ່ງປານໃດ. ເປັນໄງນິວ ມານຳກັນຕ້ອຍໆ ບັດໃສ່ກັນ. ໄປໆ ອອກແມ່ ອອກແມ່ ລາວຕຳນີ້ນະ ເອົາແລ້ວ. ໂອ້ຍ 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 ໂອ້ຍ. ເຮົາແນມແນວໜຶ່ງເຮົາກໍອີ່ຕົ້ນນະ ແນມອີກຢ່າງໜຶ່ງກໍຈັກໃຜເປັນໜີ້ໃຜ ເຮົາກໍບໍ່ຮູ້ຕົວນີ້ນະ. ແຕ່ວ່າເພິ່ນເວົ້າຄື ແມ່ນຢູ່ເດ້ເນາະ. ເຮົາກໍບໍ່ອີ່ຕົ້ນແຫຼະ ໝູ່ເວົ້າເຊົ້ານີ້ ກັບໝູ່ເວົ້າເນາະ. ບໍ່ ລາວເວົ້າບໍ່ຢູ່ຈຸດເກົ່າ ກໍຂ້ອຍຊິບໍ່ຂີ້ຕົນນະ. ມື້ນັ້ນແມ່ເຈົ້າແມ່ນບໍ່? ແມ່ຂ້ອຍນີ້ແຖມຂ້ອຍນີ້ເປັນລູກຊາຍກະ ວ່າອັນອ້າຍນີ້ເປັນລູກຊາຍລາວ. ເອີ ເຊໂນ ຜູ້ຈະເອົາເບີໃຫ້ຂ້ອຍ ເພາະວ່າເຈົ້ານີ້ເອົາເບີໃຫ້ລາວ. ເຮົາລະບໍ່ຢາກເຊື່ອ. ເຈົ້າເດ້ຊະບັດ ຮະ ເປັນລູກລາວອີກ. ເອີ ບັດນີ້ເປັນລູກຜູ້ນີ້ເວີຍ. ເອີ ເນາະ ບໍ່ ກະເຂົ້າໃຈຢູ່ ກະບາບຢູ່ ທາງກະບາບ ແຕ່ວ່າເວົ້າບໍ່ຕົງຈຸດເກົ່າຕະຫຼອດກະບໍ່ໄດ້ເດ້ເຮີ້ຍ ເນາະ. ເຮີ້ຍ ຢ່ານະ ໂອ້ ໂອ້ຍ ຈັ່ງອີກເນາະ. ຂອງເອົາໄປ. ເຮີ້ຍ ມາຢາຢູ່ກິນບໍ່ນີ້? ໂອ້ຍ ບໍ່ທັນອີ່ຫຼີ. ເຮີ້ຍ ມາຢາຢູ່ກິນບໍ່? ເຮີ້ຍ ມາຫຍັງຫັ້ນນະ? ໄດ້ 10,000 ກີບ ຖົງບັກໃຫຍ່. ອໍ ເຮີ້ຍ ເຢ້ ເອົາໄປໃຫ້ຊ່າງນຳນີ້ ເດັດເອົາ ບາຕ້າເດັດເອົາ. ເອົາເສຍມືໃຫ້ແມ່ເຮົາຂາຍ. ເອົາ ເອົາເຮີ້ຍ ເອົາແມ່ ລູກເຮົາກໍບໍ່ທັນໄດ້ກິນ ເມຍເຮົາກໍບໍ່ທັນໄດ້ກິນ. ເອົາຊິມືໃຫ້ແມ່ເຮົາ. ເອົາ ເອີ ໄປ. ເອີ ເອົາ ໄປ ໄປແລ້ວບາດ ໄປເອີຍໂຕະ. ແມ່ໃຫຍ່ໃຈດີເພິ່ນລ້ຽງ. ແມ່ໃຫຍ່ໃຈດີເພິ່ນລ້ຽງ. ເອົາ ພີ່ນ້ອງເນາະ ພໍດີວ່າ ບ່າວນິວວ່າມີທາງແມ່ໃຫຍ່ໃຈດີເພິ່ນລ້ຽງ. ເອົາ ຂອບມຸກຂອບໃຈຫຼາຍໆເດີ ເພິ່ນຮັ່ງເພິ່ນມີ ລ່ຳເພິ່ນລວຍ. ພີ່ນ້ອງເນາະ ຊ່າງແຈ້ງໂທຫຍັງເນາະ ຊ່າງຫວຽດ. ໂອ້ຍ ບັດຫວຽດມາທວງໜີ້ຄືນີ້ ລົງມາເວົ້າຊ່ອຍກັນ. ອໍ ລາວມາທວງໜີ້ໄດ້ຄືນີ້ນະ. ຊິຮູ້ເວົ້າໃຫ້ເວົ້າແນວໃດ ເຂົາວ່າເຂົາວ່າຊິແລ້ວ ບໍ່ນ້ອຍຕິດໜີ້. ເອີ ໂອ້ ຍັງວ່າເວົ້າພາສາດຽວກັນເປັນເນາະ. ພາສາດຽວກັນຄືເອົາແລ້ວ ຂ້ອຍຊິໄປບໍ່ປະເຊີນວ່າເຂົາຕິດແທ້ ຂ້ອຍກໍບໍ່ຮູ້. ຄືສຽງຊ່ອຍ ສຽງຊ່ອຍ ສຽງຊ່ອຍບໍ່ໄດ້ເນາະ. ໂອ້ ຂ້ອຍຢາກຮ້າຍເດ້ ຕອນລາວມາທຳອິດນະ ຂອງເວົ້າວ່າຂ້ອຍນີ້ເປັນລູກຊາຍລາວ. ຂອງວ່າຂ້ອຍນີ້ເນາະ ເອົາບອກເອົາເບີໃຫ້ກໍຫ້ວຍ ບັດມາມື້ນີ້ຊີ້ໃສ່ນ້ອງນ້ອຍບາດນີ້. ເອົາ ບໍ່ ລາວເວົ້າບໍ່ຢູ່ບ່ອນເກົ່ານະ ກໍເລີຍແບບບໍ່ມີຄວາມເຊື່ອຖືປານໃດ. ຢູ່ວຽງນະ. ເອົາ ລາວມາຕອນນັ້ນລາວບໍ່ໄດ້ເວົ້າອັນຊື່ພໍ່ນີ້ໃດ ລາວເວົ້າຊື່ພໍ່ເທີຕອນນັ້ນ. ພໍ່ເທີລາວ. ໂອ້ຍ ບ່າວຈັນກໍໂທບໍ່ຕິດພີ່ນ້ອງເນາະ. ຊ່າງແຈ້ງເພິ່ນໂທມາ ມີວຽກຢາກເວົ້ານຳຊ່າງຈັນ. ເອົາ ເຮັດນຳບ່າວຈັນວ່າຊ່າງຈັນນະ. ໂທຫາລາວບໍ່ຕິດ. ອ້າຍຈັນ ອັນ ໂທຫາຊ່າງແຈ້ງເພິ່ນແດ່ ເພິ່ນວ່າກະໂລນັ້ນ ເພິ່ນຢາກເວົ້າເລື່ອງກະໂລນັ້ນ. ເອົາແມ່ ແມ່ກິນເລີຍ. ໂທລາວບໍ່ຕິດເດີ ໂທລາວບໍ່ຕິດ. ບ່າວຈັນນະແຈ້ງ. ລາວເຮັດຫຼາຍສຸດໄດ້ມື້ໜຶ່ງຈັກຖົງພໍ່? ເປັນຫຍັງ? ມື້ໜຶ່ງສອງໝໍ້ ໝໍ້ໜຶ່ງລາວເຮັດຊິແມ່ນຈັກກິໂລ? ເອີ ກໍປະມານ 6-7 ໂລແຫຼະລວມ. ໃສ່ໄຂ່ພ້ອມບໍ່ນີ້? ມີໄຂ່ພ້ອມບໍ່ ຫຼືວ່າໃດ? ມີໄຂ່ແຫຼະ ມີໄຂ່ແຫຼະ. ຄ້າຍໆ ຄື ຄ້າຍໆ ເພິ່ນເອີ້ນໂລຕີບໍ່ ແມ່ນບໍ່? ອໍ ອັນນີ້ມັນທອງມ້ວນ ທອງມ້ວນ ປົກກະຕິມັນເປັນທອງມ້ວນ ທອງມ້ວນ ອັນນັ້ນທອງມ້ວນເຂົາເອີ້ນ ແຕ່ລາວບໍ່ໄດ້ມ້ວນ ມັນກຸບ ກຸບເອີ້ນ ແຕ່ລາວບໍ່ໄດ້ມ້ວນ ປົກກະຕິແລ້ວທອງມ້ວນ ທອງມ້ວນ ແຕ່ວ່າທອງມ້ວນ ຖ້າວ່າຫຼາຍແບບ ເອີ້ນວ່າຫຼາຍແບບ ຖ້າວ່າມ້ວນແລ້ວມັນຊິເປັນຫຼອດ ຮູຫຼອດເນາະ. ຄືເມືອງເຮົານີ້ ອັນນີ້ແຫຼະແບບ ເອົາແບບຍາວໆ ເລີຍ ເອົາແບບເປໆ ເລີຍ. ດຽວນີ້ລາວຈະໄປຢູ່ 10 ໂມງຄືນຈັ່ງແລ້ວ ບໍ່ ພາສາຫວຽດ ລູກຄ້າລາວມາຮັບເອົາຫຼາຍ. ເປັນແກັບ ເປັນແກັບ ມັນກໍພໍກິນໄດ໋ເນາະ. ຂອງອື່ນ ຄົນອື່ນກິນກໍແລ້ວນະ ມັນບໍ່ຫອມ ບໍ່ຫອມ ບໍ່ມັນຢ່າງນີ້ນະ. ທາງຂ້ອຍກໍຫຼາຍຄົນແຊບ ເຂົາມາເອົານຳລາວ. ກໍມັນແບບອັນນີ້ນະ ມັນເປັນແຜ່ນ ເປັນແຜ່ນເດ້ ແນວເຮັດມັນເນາະ. ມັນເປັນໂຄງ ອໍ ເປັນໂຄງແບບໂຄງບລັອກ. ສາມາດໄດ້ຈັກແຜ່ນບາດນີ້? ແຕ່ວ່າເປັນແຜ່ນ ບາດນີ້ລາວມາເຮັດພິທີ ພິທີເປັນຄຸບແບບນີ້ອີກຕ່າງຫາກ. ອໍ ຕ່າງຫາກເດ້ ມັນຊິອອກມາເປັນແຜ່ນ ເປັນແຜ່ນປຶບ ລາວຊິມີວິທີເຮັດຂອງລາວ ລາວເປັນແບບນີ້. ແຕ່ຕອນມັນຍັງນັ້ນນະ ມັນຍັງອ່ອນເດ້ເນາະ ມັນຍັງອ່ອນ ມັນຮ້ອນໆ ມັນອ່ອນແຫຼະ. ມັນຍັງອ່ອນນັ້ນລາວ ແບບດັດໄດ້ນະ ແບບ ມັນຍັງອ່ອນແລ້ວ ລາວຊິມີໂຮງມັນນະ. ລາວກໍແປະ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 ໃສ່ຫຼັງເຫຼັກໄປຊິ ມັນກໍເຕື່ອຍລົງແຫຼະ. ພໍເຫຼັກມັນອ່ອນພີ່ນ້ອງເນາະ ແປະປຶບໃສ່ມັນກໍໂອມບອບລົງແລ້ວນີ້. ໂອມເລີຍ. ຄັບ ພໍເຢັນແລ້ວກໍແຂງ. ຫຼືວ່າຂວດແກ້ວກໍໄດ້ເນາະ ແກ້ວກໍໄດ້. ແກ້ວກໍໄດ້ ນ້ອຍໃຫຍ່ ແຕ່ກໍບໍ່ຈັກນຳເພິ່ນດອກ ເພາະວ່າພິທີຂອງເພິ່ນ ຂອງເພິ່ນກິນອອກມາມັນຈະອອກຈາງ ຫຼືວ່າບໍ່ຫວານ ບໍ່ມັນ ບໍ່ຫອມ. ຢາກຮູ້ວ່າແຊບບໍ່ແຊບກໍຂຶ້ນຢູ່ກັບລູກຄ້າພີ່ນ້ອງເອີຍ. ຊາລູກຄ້າແມ່ນ້ອງນິວນີ້ຫຼາຍຢູ່ເນາະ ຍອມຮັບຢູ່ ເຫັນຄົນສັ່ງລາວຫຼາຍນະພີ່ນ້ອງເນາະ. ບໍ່ມີເວລາພັກຜ່ອນເລີຍ. ຜົວກໍຫາ ເມຍກໍຫາ ລູກກໍຫາ ໂອ້ຍ ສະບາຍ ພໍໄປພໍມານະ. ກໍແບບຕ່າງຄົນຕ່າງບໍ່ໄດ້ຂໍກັນແລ້ວມັນງ່າຍພີ່ນ້ອງເນາະ. ເຈົ້າກໍກຸ້ມເຈົ້າ ຂ້ອຍກໍກຸ້ມຂ້ອຍ ໂອ້ຍ ກໍໂອເຄພີ່ນ້ອງເນາະ. ທາງດຽວ ເຮົາມີອາຊີບຢູ່ໃນເຮືອນໂລດ ໂດຍທີ່ບໍ່ໄດ້ອອກໄປຂ້າງນອກ. ຈັກຊິເຮັດຫຍັງພີ່ນ້ອງເອີຍເນາະ. ໂອ້ຍ ຜູ້ໃດມີວິທີຫາເງິນ ມັນກໍບໍ່ໄດ້ຍາກເນາະ. ຜູ້ໃດມີວິທີຫາເງິນຢູ່ກັບໝ່ອງນີ້ຖືວ່າດີສຸດແລ້ວພີ່ນ້ອງເນາະ. ຜູ້ໃດມີອາຊີບຫຼັກ ຢູ່ກັບເຮືອນກັບຊານເນາະ. ແລ້ວກໍຜູ້ໃດມີເຮືອນມີຊານໜ້າບ້ານໜ້າແຄມທາງນີ້ງ່າຍ ຕັ້ງຮ້ານຄ້າຮ້ານຂາຍ ຕັ້ງຂາຍແນວຢູ່ແນວກິນກໍ ມັນກໍມີເປີເຊັນກວ່າເຮືອນຢູ່ເລິກເນາະ. ສະຖານທີ່ຢູ່ເລິກແດ່ ກໍຖ້າເຈົ້າບໍ່ເຮັດໃຫ້ຄົນນິຍົມອີ່ຫຼີກໍ ໂອ້ຍ ແລ້ວແຫຼະ ບໍ່ແມ່ນເວົ້າດອກ. ເຫັນບໍ່ ຢູ່ເຊໂນຮ້ານເຈືອກັນຢູ່ ແຕ່ກໍມີຄົນຊື້ ມີຄົນໄດ້ຂາຍຢູ່ເນາະ. ໃຊ້ຊີວິດແບບນັ້ນນະ. ຮ້ານເດ້ ແນວແບບໃດກໍຮ້ານຄ້າ ຮ້ານຄ້າ ບໍ່ໄດ້ກ່ຽວວ່າ ໂອ້ຍ ມີຄົນເຮັດແລ້ວ ຄົນຂາຍຫຼາຍແລ້ວ ບໍ່ກ່ຽວເດ້. ຄິດເບິ່ງວ່າຮ້ານຂາຍຊີ້ນຢູ່ຕະຫຼາດເນາະ ແຮງເປະໆກັນເນາະ. ເບິດຄູ່ມື້ ແມ່ນ ເຮັດຊີ້ນແຫ້ງຂາຍ ວິທີການໃຜມັນເດ້ພີ່ນ້ອງເນາະ. ແມ່ນໆ. ແມ່ນແຫຼະ ມັນສູງຢູ່ເນາະ. ຄົນບລັອກ ຄົນ ແມ່ນໆ ເບິ່ງ ດຽວຊິຂຶ້ນໄປເບິ່ງນຳເພິ່ນ. ມັນກໍຍາກນະ. ເຮີ້ຍ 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 ເຫັນຢູ່ໃດຫະ ເຮັດຫຍັງຫະ? ປູນຍັງຈັກສອບຊະພໍ່? ນັບເບິ່ງຫະ ເບິ່ງປູນຈັກສອບ ຍັງເຫຼືອຈັກສອບ ປູນ ໄປນັບເບິ່ງຈັກຍັງເຫຼືອ ຍັງສອບວ່າເປັນຕາເອົາເພີ່ມບໍ່ ຫຼືແບບໃດຊີ້ນະ. ຍັງບໍ່ຜ່ານ ເບິ່ງ ມີແຕ່ມື້ອື່ນນີ້ເອົາໄມ້ເນາະ ໄມ້ 48 12 ຕົ້ນ. ນີ້ເດ້ ເສົາມັນກໍເດີ ເຈົ້າຢາກໄດ້ເດີ ນີ້ນອນກະດຶກກະດຶກ ເອົາເສົາໄວ້ເຮັດຫ້າງແປ້ນມ້າຫັ້ນແຫຼະ. ໜັກຕິ. ໃຫຍ່ກົມບໍ່ໄດ້ ຍາກ ຕອກຍາກ. ກໍມີແຕ່ຊິບອກທາງໄອລີລະ ເດັກນ້ອຍເນາະ ໄມ້ສີ່ແປດ ເຮົາເຮັດຫ້າງ ອາໄສວ່າໃຫ້ມັນຢືນເທິງ ບໍ່ໄດ້ກໍ່ສູງ ຕົວນັ້ນວ່າຊິຕໍ່ມັນກໍສູງກວ່າເດີມ. ຊັ້ນດຽວກໍພໍແຕ່ສ່ຳນີ້ ໄດ້ສ່ຳນີ້. ເຮົາມີແຕ່ເຮົາເອົາໄມ້ສີ່ແປດເຮັດຫ້າງຕໍ່ຂຶ້ນ ຕອກໃສ່ວົງກົບ ແລ້ວກໍຕໍ່ຂຶ້ນ ເອົາໄມ້ແປ້ນກາດນະ ເພີ່ມຂຶ້ນອີກໜ້ອຍໜຶ່ງ ປະມານເຄິ່ງໜຶ່ງ ເຮົາກໍຢືນເທິງແລ້ວ. ເຮົາກໍກໍ່ສຸດມືໄດ້ ແຄ່ນັ້ນ. ບຸນນີ້ກໍ ຜູ້ນີ້ກໍຊິໄດ້ພັກຜ່ອນແລ້ວບັດນີ້. ທົນອີ່ຫຼີເນາະ ຄຸນີ້ກໍເນາະ. ໂຍນເປັນເດ້ລະ. ບໍ່ ໂຍນບໍ່ເປັນກໍແຕກອີກເດ້. ແຕກບໍ່ຫະ? ເຫັນວ່າໂຍນ ໂຍນບໍ່ແມ່ນຊິໂຍນ ໂຍນໂລດເດ້. ທັນໄດ້ທັນໂຍນກໍແຕກ ໝຸ່ນປຸ້ຍກັນເນາະ. ແຕກເດ້ ໂຍນບໍ່ເປັນແຕກເດ້. ມັນຕ້ອງມີ ມັນມີວິທີເດ້. ມີເທັກນິກເດ້ເນາະ. ມີເທັກນິກ ໂຍນບໍ່ຖືກຈັງຫວະກໍແຕກເລີຍ. ກໍຄືຕອນຕຳນີ້ ເຮົາກໍ່ສອງຄົນໄດ້ ມັນກໍຊິໄວແດ່. ກໍ່ຄົນລະລອກໂລດ. ນີ້ມັນຂຶ້ນໄປສູງແລ້ວ. ສູງແລ້ວ ເຮົາຕ້ອງມີຜູ້ໜຶ່ງສົ່ງຢືນ ຜູ້ໜຶ່ງກໍ່ ຜູ້ໜຶ່ງສົ່ງຢືນ ຕັກປູນໃຫ້ ສົ່ງບລັອກໃຫ້. ແຕ່ຄືຂ້ອຍກໍ່ໄວ ບັດກໍ່ງາມ. ຕ້ອງເອົາເພິ່ນຢູ່ລຸ່ມ ເພິ່ນກໍ່ບໍ່ໄດ້. ສູງກໍ່ບໍ່ໄຫວ. ແລ້ວແຕ່ຜູ້ຖະໜັດເດ້ເນາະ. ລະອຽດຢູ່ພີ່ນ້ອງເນາະ ລາວກໍ່ກະລະອຽດຢູ່. ຂ້ອຍຕ້ອງກໍ່ ຂ້ອຍຕ້ອງເປັນຄົນກໍ່. ລະອຽດຢູ່ ສ່ຳນີ້ແຫຼະ ປອກຂີ້ປູນລາວ ລາວເກັບລະອຽດຢູ່. ໂອ້ ສະປີດນະ. ເກັບສະຄອນບາດເນາະ ໄມ້ພ້ອມບາດ ກໍ່ປະ ກໍ່ປະ ເພິ່ນກໍຕະໂກນ ໄດ້ອີກເນາະ. ສ້າງຄົນມາແລ້ວ ມາໂປ້ ຍາກອີກ ປູນອີກກໍບໍ່ແມ່ນງ່າຍ. ມັນເສຍເວລາເທົ່າໃດ ເປັນກະປູດກະເປດ ຄືແບບກໍ່ແລ້ວເຂົາບໍ່ເອົາຂູດອອກນະ. ປະເລີຍ ປະເລີຍໄປ ບັດນີ້ ໂອ້ຍ ແລ້ວ ແລ້ວແຂງເລີຍ ແລ້ວກໍບັດຄົນຊ່າງຊິມາໂບກ ແບບເສຍເວລາເດີ. ຍາກອີກ. ໂອ້ຍ ແລ້ວມາສັບມາຕອກອອກ ຊິເວົ້າບໍ່ ຊິເວົ້າອີກ. ເອົາໆ ພີ່ນ້ອງເນາະ ໃຫ້ເພິ່ນກໍ່ກ່ອນ ໄປ ແຕ່ທາງບ່າວຕ້າເອງກໍຄືຊິໄດ້ລົງໄປເບິ່ງທາງລຸ່ມກ່ອນ ເບິ່ງພຸ້ນ ເພິ່ນມີແນວມາເຊີໄພກັນວ່າຊັ້ນເນາະ. ນ້ອງນິວໄດ້ໂດຣນບໍ່ພີ່ນ້ອງເອີຍ? ໂອ້ເນາະ ໄດ້ເດ້ ພໍໄດ້ບິນ ບິນເບິ່ງເຂົ້າຂຽວໆ ຕາມທົ່ງໄຮ່ທົ່ງນາ. ບໍ່ເວົ້າຫຍັງຫຼາຍດອກ ຂໍແຕ່ພຽງໄດ້ເງິນເດືອນອອກກໍຊື້ປຸຍໄປເພິກໃສ່ ກໍຂຽວກຶ້ມແລ້ວກໍງາມແລ້ວເນາະ. ໄດ້ປຸຍຈັກສອງລູກພີ່ນ້ອງເນາະ ຈັກສອງສອກ ໂອເຄລະ. ເຫັນເພິ່ນຫວ່ານຢູ່ມື້ນັ້ນ. ບໍ່? ແມ່ເພິ່ນມາຫວ່ານ. ມັນກໍໄດ້ຢາກຂຽວໆຂຶ້ນຢູ່. ໄປ ໂອເຄເດີພີ່ນ້ອງເດີເນາະ ມີແຕ່ວ່າລາຄາຫ້ອງນ້ຳນັ້ນ ຄືເວົ້າແຫຼະພີ່ນ້ອງເນາະ ໃນຄລິບກ່ອນນັ້ນ ລາວກໍເວົ້າຫົວກັນຢູ່ເນາະ ແຕ່ວ່າຈະເຮັດອີ່ຫຼີກໍມີຫຼຸດມີຫຼຸຍຢູ່. ແມ່ນ ມີຫຼຸດມີຫຼຸຍໃຫ້ໄດ້ຢູ່ພີ່ນ້ອງເນາະ 5 ລ້ານປາຍ 5 ລ້ານ 5 ໄດ້ຢູ່ພີ່ນ້ອງເນາະ. ແມ່ນ ສ່ຳໝູ່ສ່ຳຄູ່ນີ້ແຫຼະລາວວ່າ. ເພາະວ່າທາງບ່າວຕ້າເອງກໍບໍ່ທັນໄດ້ມີງົບເນາະ ມີແຕ່ວ່າທາງນ້າບ່າວເພິ່ນຖາມມາຊື່ໆ ເພິ່ນວ່າຖາມຄ່າຊ່າງໃຫ້ນ້າບ່າວແດ່ເດີເນາະ ບາງທີພໍຊ່ອຍໄດ້ຊີ້ນະ ຢາກຊ່ອຍນ້ອງເພິ່ນ ເຫັນນ້ອງເພິ່ນທ່ຽວແຕ່ແລ່ນເຂົ້າປ່າວ່າຊັ້ນເນາະ. ເອົ້າ ມີແຕ່ແນວນັ້ນແຫຼະຊັ້ນພີ່ນ້ອງເອີຍ. ສະບາຍດີເດີຊັ້ນເດີພີ່ນ້ອງ ບາຍບາຍ.